ສຳລັບຄລິບນີ້ຈະມານຳສະເໜີການຜັນຄຳກິລິຍາທີ່ລົງທ້າຍດ້ວຍ 비읍습니다 ຫຼືວ່າ 비읍습니까 ທີ່ເປັນຄຳຖາມ ໃນປະໂຫຍກບອກເລົ່າທີ່ເປັນທາງການ ຫຼືວ່າສຸພາບທີ່ສຸດໃນພາສາເກົາຫຼີ. ຢູ່ນີ້ນີ້ກໍຄືຄຳກິລິຍາທີ່ລົງທ້າຍດ້ວຍ 다 ອາດຈະເປັນຄຳຄຸນສັບ ຫຼືວ່າຄຳກິລິຍາ ເຮົາສາມາດສ້າງເປັນຄຳຖາມ ຫຼືວ່າສ້າງເປັນປະໂຫຍກບອກເລົ່າໄດ້ເລີຍ ດ້ວຍການ ຖ້າເປັນຄຳຖາມຄື 비읍습니까 ຖ້າເປັນປະໂຫຍກລະ 비읍습니다. ຢູ່ນີ້ປະໂຫຍກ 가다 오다 ອັນນີ້ 가다 ແປວ່າໄປ 오다 ມາ 먹다 ກິນ 만나다 ພົບເຈີ 보다 ເບິ່ງ 사랑하다 ຮັກ 하다 ເຮັດ 자다 ນອນ. ອັນນີ້ຄືຮູບແບບໃນເວົ້າແບບສຸພາບ. ອັນນີ້ຄືຄຳກິລິຍາທີ່ສຸພາບ ສ່ວນໃຫຍ່ຈະໃຊ້ 비읍습니다 ແລະ 비읍습니까 ທີ່ເປັນຄຳຖາມເນາະ. ຢູ່ນີ້ຫຼັກການອັນໃຊ້ ຫຼືວ່າຫຼັກການນຳໃຊ້ 비읍습니다 ແລະ 비읍습니까 ນີ້ ຄຳກິລິຍາໃດທີ່ລົງທ້າຍດ້ວຍພະຍັນຊະນະ ແລະ ມີຕົວສະກົດ ກໍຄືກິລິຍາໃດທີ່ລົງທ້າຍດ້ວຍຕົວສະກົດ ຄື ຊຸດ 먹 ເຮົາຈະໃຊ້ 습니다 ເຊັ່ນວ່າ 먹다 ອັນນີ້ເດ້ 먹다 ນີ້ລົງທ້າຍດ້ວຍຫຍັງ? ຕົວ ກ ໄກ່ ຫຼືວ່າ 기역 ຈະໃຊ້ 먹습니다 ຈະໃຊ້ຕົວນີ້ເນາະ. ແຕ່ວ່າຄຳກິລິຍາໃດທີ່ບໍ່ມີຕົວສະກົດ ກໍຄື 하다 ບໍ່ມີຕົວສະກົດຫຍັງ ມັນລົງທ້າຍດ້ວຍສະຫຼະອາ ເຮົາຈະໃຊ້ 비읍 ອີ່ຫຍັງ 합니다 ເຮົາຈະ 합니다 ແປວ່າເຮັດ. ບັດນີ້ 습니까 ຄືກັນເນາະ ລົງທ້າຍດ້ວຍພະຍັນຊະນະ ລົງທ້າຍດ້ວຍຕົວສະກົດ ຈະໃຊ້ 습니까 ກິນບໍ່ ເປັນຄຳຖາມ. ອັນນີ້ຄືກັນ 합니까 ຖ້າເວລາເປັນຄຳຖາມກໍຄືເຮົາຈະແຕກຕ່າງລະຫວ່າງ ແຕ່ວ່າແຕກຕ່າງລະຫວ່າງ 니까 ກັບ 니다. ຖ້າວ່າ 니다 ຈະເປັນປະໂຫຍກບອກເລົ່າ ຖ້າວ່າ 니까 ນີ້ເປັນປະໂຫຍກຄຳຖາມເນາະ. ເຊັ່ນວ່າປະໂຫຍກຄຳຖາມໃນພາສາລາວ ມາທຽບກັບພາສາເກົາຫຼີເນາະ. ພາສາລາວກໍຄືປະທານບວກກິລິຍາບວກກຳ, ແຕ່ວ່າໂຄງສ້າງໃນພາສາເກົາຫຼີກໍຄືປະທານບວກກຳບວກກິລິຍາ. ຮູບແບບພາສາລາວກໍຄື ໜຶ່ງ ສອງ ສາມ ສີ່ ຫ້າ ຫົກ ແຕ່ວ່າຮູບແບບໃນເກົາຫຼີກໍຄື ໜຶ່ງ ຫົກ ຫ້າ ສີ່ ສາມ ສອງ. ກໍຄືເວລາເຮົາເວົ້າເນາະ ພາສາລາວເຮົາຈະເວົ້າຕາມໂຕໄປເລີຍ ຕາມຕຳແໜ່ງໄປເລີຍ ຕຳແໜ່ງທີໜຶ່ງ ທີສອງ ທີສາມ ທີສີ່ ຫ້າ ຫົກ. ແຕ່ວ່າພາສາເກົາຫຼີມັນຈະຍ້ອນກັບ ກໍຄືຈະເອົາໜຶ່ງຂຶ້ນກ່ອນ ແລ້ວຈະແປທີສອງ ຕໍ່ມາແປກັບຄືນທີສາມ ຕໍ່ມາແປທີສອງ ທີສີ່ ທີຫ້າ ທີຫົກ ໃນປະໂຫຍກ. ກໍຄືເຮົາມາເບິ່ງນຳກັນເນາະ. ຂ້ອຍນີ້ ອັນນີ້ 나는 는 ນີ້ຈະເປັນຄຳບົ່ງບອກວ່າເປັນປະທານເນາະ ຈະບໍ່ມີຄວາມໝາຍ. ເຂົາເຈົ້າເອີ້ນວ່າ subject ໂຕບົ່ງບອກທີ່ເປັນປະທານ. ຂ້ອຍ 나 ກິນ 먹 ເຂົ້າ 밥을 ຄືກັນ. ອັນນີ້ຈະບໍ່ມີຄວາມໝາຍໃນໂຕເນາະ ມັນຈະບົ່ງບອກວ່າຄຳເຫຼົ່ານີ້ນີ້ ໂຕນີ້ຈະເປັນກຳໃນປະໂຫຍກ. ອັນນີ້ຄືກັນ ມັນຈະບອກວ່າ ອັນຄຳໂຕນີ້ນະ ຈະເປັນປະທານໃນປະໂຫຍກ. 먹다 ແປວ່າກິນ. ເຮົາຈະໃຊ້ເປັນສຸພາບທົ່ວໄປ ຫຼືວ່າສຸພາບທາງການ ຈະໃຊ້ 습니다 ຫຼືວ່າ 어요 ສະໄຕລ໌ ຄັນວ່າ 먹어요 ແປວ່າກິນຄືກັນ ແຕ່ຄວາມໝາຍອາດຈະບໍ່ເປັນທາງການເນາະ. ຄຳວ່າທາງການກໍຄືເຮົາຈະໃຊ້ໃນອັນທາງການໃນກອງປະຊຸມທີ່ເປັນທາງການຂອງເກົາຫຼີ. ຖ້າວ່າທົ່ວໄປກໍຄື 요 ເນາະ ສ່ວນຫຼາຍ 먹어요 ກິນ. ຖ້າເວົ້າໃນພາສາໝວດໝູ່ ຫຼືວ່າໝູ່ຄູ່ ຈະໃຊ້ 먹어 ແປວ່າກິນເລີຍກໍໄດ້ ເອີ້ນວ່າ 반말. ແຕ່ວ່າຢູ່ນີ້ເຮົາຈະມາໂຟກັສຄຳວ່າ 습니다. ເປັນຫຍັງຄືໃຫ້ 습니다? ເພາະວ່າມີຕົວສະກົດ ຕົວສະກົດ 기역 먹다 ເຮົາຕ້ອງໃສ່ 습니다. ຂ້ອຍ ນີ້ເຮົາຈະແປປະທານຂຶ້ນກ່ອນ ແລ້ວຈຶ່ງມາແປກິນ ແລ້ວຈຶ່ງມາແປເຂົ້າ. ແຕ່ວ່າລາວນີ້ກໍຈະແປຂ້ອຍກິນເຂົ້າໄປເລີຍເນາະ. ອັນຄຳວ່າ 습니다 ຫຼືວ່າ 요 ນີ້ຈະບໍ່ມີຄວາມໝາຍໃນໂຕ ມັນຈະບໍ່ມີຄວາມໝາຍປານໃດ. ມັນສະແດງເຖິງອັນວຸດທິພາວະ ຫຼືວ່າຕຳແໜ່ງເນາະ ຕຳແໜ່ງວ່າທາງການບໍ່ ຫຼືວ່າທົ່ວໄປ ຫຼືວ່າແບບໃດຫັ້ນນະ. ມັນຈະບໍ່ມີຄວາມໝາຍວ່າພາສາລາວ ມັນຈະບໍ່ມີຄວາມພາສາລາວໃນຕາຍໂຕ ມັນຈະຄືພາສາລາວວ່າເຈົ້າ ໂດຍ ຫຼືວ່າ ครับ ค่ะ ໃນພາສາໄທເນາະ ເຮົາຈະບໍ່ມີຄວາມໝາຍວ່າແມ່ນຫຍັງ. ເພາະສະນັ້ນໃນພາສາເກົາຫຼີກໍຄືເຮົາຈະໃຊ້ 습니다 요 ຫຼືວ່າ 반말 ຫຼືວ່າ ຕ່ວ່າເປັນຄຳຖາມກໍຄື ຊຶມນິກະ ນິກະກັບນິດະເນາະ ມັນຈະຕ່າງ ເຮົາຈະໃສ່ກະ ຖ້າວ່າເປັນຄຳຖາມ. ຕໍ່ມານີ້ແມ່ໄປຕະຫຼາດເນາະ ແມ່ ອອມອນີກະ ອອມອນີ ອອມອນີກະນີ້ຈະບໍ່ມີຄວາມໝາຍເນາະ ອອມອນີແປວ່າແມ່ ອອມອນີແປວ່າແມ່ ກະນີ້ກໍຄືກັບນຶນ ອຶນນຶນເນາະ ເປັນຄຳບົ່ງບອກເປັນປະທານໃນປະໂຫຍກ. ນຶນນີ້ຈະບົ່ງບອກນິນເນາະເປັນປະທານ ກະນີ້ບອກວ່າ ເອີ້ນວ່ານຶນຈະເປັນຄຳຊີ້ປະທານ ແຕ່ຕົວນີ້ຄຳສະແດງວ່າເປັນປະທານໃນປະໂຫຍກ ອັນນີ້ ຕົວນີ້ ນຶນອາດຈະນິນກວ່າເນາະ ແຕ່ວ່າຕົວນີ້ອາດຈະບໍ່ ນຶນນີ້ຈະນິນກວ່າ ນິນປະໂຫຍກຫຼາຍກວ່າເນາະ ຕົວນີ້. ສ່ວນກະນີ້ຈະບົ່ງບອກສະແດງວ່າຄຳສັບຕົວນີ້ເປັນປະທານ. ຊິຈັງເງ ຊິຈັງເງ ຊິຈັງແປວ່າຕະຫຼາດເນາະ ເງແປວ່າທີ່ ທີ່ ຫຼືວ່າເອຊໍ ທີ່ບ່ອນ ມັນຈະສະແດງສະຖານທີ່ເນາະ. ອັນນີ້ຄຳວ່າເອນີ້ນະ ມັນຈະມີຄຳວ່າສະແດງສະຖານທີ່ ແລ້ວກໍເວລາເນາະ ເອຊໍ ຫຼືວ່າທີ່ຢູ່ ໃສ່ກັບທີ່ອາໄສຢູ່ເນາະ ເອຊໍ ຫຼືວ່າເອ ທີ່. ຄານີ້ວ່າໄປ. ບັດນີ້ເຮົາຈະມາເບິ່ງວ່າເຮົາຊິໃສ່ຊຶມນິດະ ຫຼືວ່າຊຶມນິກະນີ້ ເຮົາຈະມາເບິ່ງວ່າມັນລົງທ້າຍດ້ວຍສະຫຼະ ເຮົາຈະໃສ່ພີອຶບນິດະ ພີອຶບຊຶມນິດະ ເປັນວ່າຄຳນິດະ. ເພາະສະນັ້ນເຮົາຈະເປັນຄຳນິດະ ເຮົາຈະບໍ່ໃສ່ຊຶມເນາະ. ແມ່ໄປຕະຫຼາດ ອອມອນີກາ ຊິຈັງເງ ຄຳນິດະ. ພໍ່ອ່ານໜັງສືພິມ ອອບອຈິກາ ຄືກັນເລີຍເນາະ ອັນນີ້ຄຳຊີ້ປະທານເລີຍ ອອບອຈິກາ ອອບອຈິກາ ຄຳຊີ້ປະທານເນາະ ອອບອຈິກາ ອອບອຈິກາ ອອມອນີແປວ່າແມ່ ອອບອຈິແປວ່າພໍ່ ອອບອຈິ ພໍ່ ອິກ ຊຶມນິດະ ໃສ່ຊຶມນິດະ ເພາະວ່າມີຕົວສະກົດເນາະ ຊຶມນິດະ. ຊິນມຸນ ແປວ່າໜັງສືພິມ ອັນນີ້ຄຳສະແດງວ່າເປັນກຳໃນປະໂຫຍກ ວ່າອ່ານຫຍັງເນາະ ອ່ານໜັງສືພິມ. ຖ້າປຶ້ມກໍໃສ່ແຊັກຢູ່ນີ້ເນາະ ມັນສະແດງວ່າຕົວນີ້ເປັນກຳໃນປະໂຫຍກເນາະ ອັນນີ້ສະແດງວ່າເປັນປະທານໃນປະໂຫຍກນີ້. ອັນນີ້ນິນເປັນປະທານໃນປະໂຫຍກ ນິນ ເຂົາເອີ້ນວ່ານິນ ສະແດງຄືກັນ ແຕ່ວ່າມັນນິນກວ່າອີກາ ອີການີ້ ອີກາອຶນນຶນ ເຂົາເຈົ້ານະ ໃນພາສາລີ. ຖ້າວ່າຜູ້ໃດຮຽນພາສາເກົາຫຼີນຳອາຈານເນາະ ເຮົາຈະມີຄຳວ່າອີກາກັບອຶນນຶນ. ສຳລັບຂ້ອຍລະບໍ່ມີອາຈານສອນພາສາເກົາຫຼີເນາະ ຮຽນດ້ວຍຕົວເອງເນາະ ເຈົ້າກໍບໍ່ຮູ້ລະອຽດປານໃດ. ອຶນນຶນນີ້ ເຮົາຈະເປັນ ອັນນີ້ຈະເປັນຄຳຊີ້ໃນປະທານ ອັນນີ້ເປັນວ່າຄຳນິນໃນປະໂຫຍກ ນິນວ່າປະໂຫຍກເຫຼົ່ານີ້ເຮັດຫຍັງ ອັນນີ້ຈະບົ່ງບອກວ່າປະທານເຫຼົ່ານີ້ມັນເຮັດຫຍັງ. ອັນນີ້ຈະນິນວ່າປະໂຫຍກເຫຼົ່ານີ້ແມ່ນຜູ້ໃດເປັນຜູ້ເຮັດ ອັນນີ້ສະແດງຈັ່ງຊີ້ເນາະ ແຕ່ວ່າຄວາມໝາຍຄືກັນນະ ໂຕບົ່ງບອກກໍເປັນປະທານໃນປະໂຫຍກ. ສຳລັບຜູ້ໃດຮຽນພາສາເກົາຫຼີກໍຊິຮູ້ດີເນາະ ແຕ່ຂ້ອຍບໍ່ມີອາຈານສອນ ກໍເລີຍຮຽນດ້ວຍຕົນເອງ ອາດຈະບໍ່ຊັດເຈນປານໃດເນາະ ການຄຳອະທິບາຍ ຄຳເວົ້າຄຳວ່າອາດຈະບໍ່ ຂາດໆຄອງໜ້ອຍໜຶ່ງ. ບາດນີ້ຂໍ້ທີ 5.3 ເນາະ ສຳລັບການສ້າງປະໂຫຍກທີ່ບໍ່ມີກຳ ກໍຄືຄວາມໝາຍວ່າຈະບໍ່ມີກຳ ມັນຈະເປັນອັນສະແດງ ອັນໃນປະໂຫຍກເນາະ ສະແດງວ່າແບບນັ້ນແບບນີ້ ໃຫຍ່ນ້ອຍນະ ຈະບໍ່ມີກຳເນາະ. ຄຳວ່າມີກຳແບບໃດ ກໍຄືວ່າມີ ກໍຄືເຮັດຫຍັງມັນຕ້ອງມີອັນນັ້ນມາຮອງຮັບ ເຊັ່ນວ່າກິນເຂົ້າມັນຕ້ອງມີຄຳວ່າເຂົ້າມາກິນ ມາສະແດງຂອງຄຳວ່າກິນເນາະ. ອັນນີ້ມັນສະແດງປະໂຫຍກໃນປະທານ ຄືພາສາລາວ ທ້ອງຟ້າສວຍງາມເນາະ ອີ ຮານຶລີ ອັນນີ້ຄືກັນເນາະ ຮານຶລີ ຮານຶລແປວ່າທ້ອງຟ້າ ນຶລີເປັນຄຳຊີ້ປະທານ ຫຼືວ່າຄຳບອກປະທານ ອາຣຶມທັບຕະ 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 ມາ ອັນນີ້ຈະເປັນວ່າມາຈາກອາຣຶມ ອາຣຶມທັບຕະ ແປວ່າສວຍງາມ. ເຮົາຈະມາເບິ່ງເນາະ ຄຳກິລິຍາລົງທ້າຍດ້ວຍຫຍັງ ສະຫຼະອາເນາະ ຈະບໍ່ມີຕົວສະກົດ ເພາະສະນັ້ນເຮົາຈະໃສ່ພີອຶບນິດະ ພີອຶບນິດະກໍຄືນີ້ ພີອຶບນິດະ ຮານຶລີ ອາຣຶມທຳນິດະ ຮານຶລີ ອາຣຶມທຳນິດະ ແປວ່າທ້ອງຟ້າສວຍງາມ ທ້ອງຟ້າສວຍງາມ ແລ້ວກໍນີ້ພູເຂົາໃຫຍ່ຄືກັນ ຊັນນີ ຄືຕະ ເປັນຄຶມນິດະ ເຮົາຈະອ່ານຄຶມເດ້ ເພາະວ່າຕົວສອບພີອຶບນີ້ຢູ່ທາງຫຼັງ ຕົວພໍ ຫຼືຕົວບໍຢູ່ທາງຫຼັງຕົວນໍ ຈະເປັນຕົວມໍເນາະ. ຈະໄປເບິ່ງຕາມເງື່ອນໄຂການອ່ານພາສາເກົາຫຼີ ປົກກະຕິເຮົາຈະອ່ານຄຶບກໍໄດ້ ຖ້າເຮົາບໍ່ຮູ້ ແຕ່ວ່າມັນແຕ່ຢູ່ໃນກໍລະນີ ຫຼືວ່າເງື່ອນໄຂພະຍັນຊະນະ ພີອຶບຢູ່ທາງຫຼັງ ນີອຶນ ຈະເປັນຕົວມໍຄຶມນິດະ. ອັນນີ້ຄືກັນ ອຸຊີ ຊອດຕະ ຊອດຊຶມນິດະ. ອາກາດຮ້ອນ ນາລຊິກາ ທອບຕະ ທອບຊຶມນິດະ ມີຕົວສະກົດ. ສຳລັບການຜັນຄຳກິລິຍາ ພີອຶບຊຶມນິດະນີ້ຈະມີເທົ່ານີ້ເນາະ. ສຳລັບທີ່ເປັນຄຳຖາມນັ້ນ ເຮົາມີແຕ່ເອົາປ່ຽນຈາກຊຶມນິດະເປັນຊຶມນິກະ ຖ້າເປັນພີອຶບນິດະກະພີອຶບນິກະ ເປັນຄຳຖາມໄປເລີຍເນາະ. ມັນຈະບໍ່ມີເວີບຊ່ວຍ ຫຼືວ່າຄຳກິລິຍາທີ່ມາເຮັດໃຫ້ເປັນຄຳຖາມໄດ້ນະ. ຄືພາສາອັງກິດເນຍຈະມີ verb to be, verb to do, helping verb ມັນຈະມີຫຼາຍຄຳທີ່ສ້າງເພື່ອໃຫ້ເປັນປະໂຫຍກຄຳຖາມ ສາມາດຖາມໄດ້ເນາະ. ແຕ່ວ່າໃນພາສາເກົາຫຼີເນຍຈະລົງທ້າຍດ້ວຍພີອຶບນິດະ ກໍຄືເຮົາຈະໃສ່ພີອຶບ ຖ້າວ່າຢາກໃຫ້ເປັນທາງການ ສ້າງເປັນຄຳເປັນທາງການ ກໍຄືພີອຶບຊຶມນິກະ ກັບພີອຶບນິດະ ພີອຶບນິກະ. ຖ້າເປັນໂຢກໍໃສ່ໂຢສະໄຕ ແລະ ໃສ່ໄມ້ຄຳຖາມ ແຕ່ເນັ້ນສຽງ. ສ່ວນອາຄາຕະນັ້ນຈະເປັນຄາໂຢ ຄາໂຢ ໄປຫວາ ໄປບໍ່ ຊີ້ນະ. ໂອຕະ ມັນຈະບໍ່ຍາກ ຫຼືວ່າບໍ່ຊັບຊ້ອນຄືພາສາອັງກິດເນາະ ສຳລັບພາສາເກົາຫຼີ. ແຕ່ມັນຈະຍາກກໍຄືເວລາເຮົາເວົ້າແລ້ວກໍນ້ຳສຽງ ມັນຈະຍາກໜ້ອຍໜຶ່ງ ຍາກ. ສຳລັບຄລິບການຜັນຄຳກິລິຍາທີ່ເປັນທາງການກໍຊິມີເທົ່ານີ້ເນາະ.